ບໍ່ໄດ້ນະເຮີ້ຍ. ຜ້າພັນເອົາ ຜ້າພັນເອົາຊະ. ຄວັນກຸ້ມໆ ພີ່ນ້ອງເອີຍ. ຜ້າພັນເອົາ ຂີ້ໝ້ຽງກະຢ່າມັນ ຢ້ານໂຕນັ້ນ ຢ້ານເພິ່ນເອົາໄປແລ້ວເດ້. ມາແຕ່ໃສຫາ? ເອົາປູນ. ເອົາ ຈັກສອບຫາເຫຼືອຢູ່ຫາ? ຫ້າສອບບໍ່? ໂອເຄ ໂອເຄ. ໂອເຄ ໂຕນີ້ແກງໜໍ່ໄມ້ ໂຕນີ້ຊິໜຶ້ງເຂົ້າ. ເອົາ ພີ່ນ້ອງເອີຍ ທັກທາຍເດີພີ່ນ້ອງເນາະ. ປາດ ລົມພັດຫົວຫຍຸ້ງຫົວຍອງ. ທັກທາຍສະບາຍດີເດີພີ່ນ້ອງ ສະບາຍດີຍາມບັນຍາກາດຕອນຄ່ອຍຄ່ຳລົງແລງເນາະພີ່ນ້ອງເນາະ. ທັກທາຍສະບາຍດີກັນເບິດສູ່ຜູ້ສູ່ຄົນ. ພໍດີມາໃນຄລິບນີ້ກໍບໍລີຊິມາເນາະ ຖືວ່າມາທຳຄລິບພີ່ນ້ອງ ຢູ່ເຮືອນນ້ອງສາຍຟ້ານີ້ແຫຼະ ຊິມາແຈ້ງຂ່າວດີທາງນ້ອງໆເພິ່ນກ່ອນເນາະ. ພໍດີມີທາງແມ່ໃຈດີກັບພໍ່ໃຈດີເພິ່ນເນາະ ພໍ່ນ້ອຍກັບແມ່ມັນທະນາ ເພິ່ນຝາກເງິນຈຳນວນໜຶ່ງມາໃຫ້ບໍລີໄວ້ສ້າງຫ້ອງນ້ຳເນາະ. ເພິ່ນຝາກເງິນມາ 200 ໂດລາພີ່ນ້ອງ ມັນກໍປະມານ 6,000 ກວ່າບາດນີ້ແຫຼະ. ເພິ່ນໃຫ້ບໍລີມາເຮັດຫ້ອງນ້ຳໃຫ້ນ້ອງເພິ່ນກ່ອນວ່າຊັ້ນ ກໍໂອ້ຍ ເປັນຂ່າວດີເນາະ. ກໍຊິມາແຈ້ງນ້ອງໆເພິ່ນກ່ອນພີ່ນ້ອງເອີຍ. ນ້ອງໆເພິ່ນກໍກຳລັງໜຶ້ງເຂົ້າກຸລຸກກຸກກົວຢູ່ ໜຶ້ງເຂົ້າແກງໜໍ່ໄມ້ໃນກິນແລງວ່າຊັ້ນເນາະ. ເອົາ ດຽວຊິມາແຈ້ງຂ່າວນ້ອງເພິ່ນ ແລ້ວກໍ ແລ້ວຈັ່ງໄປຄຸຍກັບຊ່າງມາ ແລ້ວກໍຈັ່ງວ່າກັນ. ແຕ່ບໍລີຄຸຍຄ່າວໆແລ້ວມື້ນີ້ ຄ່າຊ່າງພໍ່ເພິ່ນເອົາແຄ່ 2 ລ້ານ ເພິ່ນລາວຢາກໄດ້ປະມານ 2 ລ້ານປາຍໆ ແຕ່ວ່າຖ້າບໍ່ມີກໍເອົາ 2 ລ້ານກໍໄດ້ ລາວວ່າຊ່ອຍຕ່າງຊ່ອຍລູກຫຼານເນາະ ຫຼືວ່າປະມານ 3,000 ບາດນັ້ນເອງພີ່ນ້ອງເອີຍ. 2 ລ້ານກໍໄດ້ ລາວບໍ່ໄດ້ເອົາແພງເນາະ ທັງໂບກທັງຫຍັງໝົດທຸກຢ່າງເລີຍໄດ໋. ແຕ່ເຮົາກໍຊິຊ່ອຍລາວເຮັດແຫຼະ ທັງຂຸດຂຸມ ທັງເອົາທໍ່ຫຍັງລົງກໍຈັ່ງວ່າກັນເນາະ. ວ່າພໍ່ລາວເອົາທຳມະດາ ທຳມະດາ ທັງກໍ່ ທັງໂບກ ທັງອີ່ຫຍັງໃຫ້ຄັກແນ່ເບິດເລີຍ 3,000 ບາດ. ແລ້ວກະທາງບໍລີຊິຫາເບິ່ງໄມ້ນີ້ແຫຼະ ຖ້າໄມ້ມັນເຫຼືອ ຖ້າໄມ້ມັນເຫຼືອກໍຊິເອົາໄມ້ 48 ໂຕນີ້ແຫຼະໄວ້ເຮັດຫຼັງຄາມັນ ແລ້ວກະບລັອກ ເຮົາກໍຊິເອົາບລັອກທີ່ເຮົາມີຢູ່ນີ້ແຫຼະກໍ່ ເພາະວ່າງົບເຮົາກໍມີບໍ່ຫຼາຍ. ແລ້ວກະຊິຊື້ແຕ່ສັງກະສີກັບໂຖຊັກໂຄກ ແລ້ວກະເປັນປະເພດທໍ່ຫັ້ນແຫຼະ. ຟັງເບິ່ງ ບໍລີກໍມີເງິນຢູ່ປະມານ 3,000 ກວ່າບາດ ກໍຄິດວ່າໜ້າຈະພໍບໍ່ພໍກໍຈັ່ງວ່າກັນນະ ເພາະວ່າເຮົາຊື້ບໍ່ໄດ້ຫຼາຍປານໃດພີ່ນ້ອງເອີຍ. ແລ້ວກໍຈັ່ງວ່າກັນດອກ ຕອນນັ້ນກໍໄດ້ເນາະ. ດຽວຊິມາຄຸຍນຳນ້ອງໆເພິ່ນ ຊ່ວງບັນຍາກາດແລງໆເດີພີ່ນ້ອງເດີ. ຄວັນກຸ້ມໆຢູ່ໄຟກໍໄດ້. ໂອເຄພີ່ນ້ອງເອີຍ ກຳລັງຊິແກງໜໍ່ໄມ້ ສີມືບໍ່ຍາວຄືເກົ່າ ແຕກໂຄບໆ ແຕກຈະໆ. ເຮັດແຕ່ແກງໜໍ່ໄມ້ແລ້ວ. ອັນນີ້ເສດໄມ້ເນາະ. ເຊື່ອລາວຢູ່ບໍ່ຍາວນີ້? ຫຳ ເຈົ້າໄປເຮັດຫຍັງນະລູກ? ມັນມີໄມ້ຮອງເດ້ ລະວັງສິບລໍ້ເຊືອກລົງ ເຈືອກລົງມາຫັ້ນເລີຍ. ມີໝໍ້ ມີໝໍ້ຮອງໄມ້ເດ້. ດີເດີ ຄວັນກຸບ. ປຶດ ໂອ້ ປຶດ ສະບາຍດີຄັບ. ເປັນຈັ່ງໃດປູນເຮົາ ຍັງໄດ້ຢູ່ເນາະ? ເຮີ້ຍ ນ້ອງນິວເພິ່ນຊ່ອຍໄປແກ່ເອົາປູນໃຫ້ພີ່ນ້ອງເອີຍ ພາກັນມາໄວ້ໃຊ້ ພໍດີແລ້ວ ເພາະວ່າມື້ນີ້ບໍລີຊິມາແຈ້ງຂ່າວດີນ້ອງເພິ່ນຢູ່ ຊິເຮັດຫ້ອງນ້ຳພໍດີເລີຍ. ເພາະວ່າປູນປີນກໍມີເບິດແລ້ວພີ່ນ້ອງເອີຍ ມີປູນ ມີບລັອກ ມີແຮ່ ມີຊາຍ ມີເບິດແລ້ວນະ ຍັງແຕ່ໂຖຊັກໂຄກກັບສັງກະສີກັບທໍ່ແຄ່ນັ້ນແຫຼະ ແລ້ວກໍໄມ້ ເບິ່ງໄມ້ກ່ອນ ຖ້າໄມ້ບໍ່ເຫຼືອກໍຕ້ອງໄດ້ຊື້ໄມ້ 48 ອີກນີ້. ບໍ່ປານໃດດອກ ຫ້ອງນ້ຳ. ແມ່ນ ວ່າແຕ່ວ່າຖ້າເອົາອີ່ຫຼີກໍເປັນ 2-3 ໝື່ນບາດພຸ້ນໃດ໋ ຫ້ອງນ້ຳນີ້ ຄັນເຮົາບໍ່ມີຫຍັງເລີຍກະ ແມ່ນ ເບິດຫຼາຍເຕີບຢູ່ໃດ໋. ແມ່ນເດ້ ແມ່ນ ບໍ່ໄດ້ແມ່ນໜ້ອຍໆໃດ໋ພີ່ນ້ອງເອີຍ 28,000 29,000 ພຸ້ນໃດ໋ ຕີໄປ 30,000 ພຸ້ນລະ. ຄ່າຊ່າງກໍອອກໄປ 5 ລ້ານ ກັບພໍ່ຊ່າງລາວບໍ່ໄດ້ເອົາແພງອັນນີ້ ເພີ່ມຄວາມຫວານ. ຮະ? ເພີ່ມຄວາມຫວານ ນີ້ກຳລັງທ້ວງກັນຕຸ້ຍໄປທີ່ຫາຂອງຫວານມາໃຫ້ກັນແຫຼະ. ແມ່ນຫຍັງ ເອົາມາໃຫ້ບໍ່ນີ້? ແມ່ນ ແມ່ເອົາຝາກມາ. ຂອບໃຈຫຼາຍໆ. ໃຫ້ອ້າຍນີ້ບໍ່ ຫຼືວ່າແນວໃດອັນນີ້? ໂອ້ຍເນາະ ໄປກິນນຳກັນນີ້ແລ້ວ ມາ. ທີ່ແຫຼະ ເຮົາເປັນຄົນໃຈອ່ອນຊ້ຳເລື່ອງກິນນີ້. ບໍ່ ແຊບບໍ່? ຍັງຢູ່ ແຕ່ວ່າ ປັບມາຫຍັງ? ຫຶ? ດຽວ ໃຫ້ໝາກຫຍັງ ກຳລັງຊິມຢູ່ເດ້. ໂອ້ ມັນຫຍັງນະ? ນ້ຳເຮຍ ເກີດເຫດແລ້ວ ເກີດເຫດລະທຶກແລ້ວ. ໄປແມ່ ໂອ້ຍ ສາວເພິ່ນເຮັດຫຍັງເຮຍນະ ໂອ້ ແລ່ນໄວໂພດ ແຊບຢູ່ບໍ່ຮະ? ແຊບ ໂອ້ ມີໄສ້ບໍ່? ໂອ້ ບໍ່ໄດ້ຫວານນະບໍ່ເລີຍ ບໍ່ໄດ້ຫວານ ຂອບໃຈເດີເນາະ ແມ່ນ້ອງນິວເພິ່ນເອົາມາຝາກ ພີ່ນ້ອງເອີຍ ເພິ່ນເອົາມາຝາກເລື້ອຍຢູ່ ລາວເຮັດຂະໜົມຂາຍ ເທົ່າໃດຄັນຂາຍນີ້ນ້ອງ ຊ່ຳນີ້ ເບິດຖົງນີ້? ຄືວ່າ 2500 ບໍ່? ໂອ້ ມັນກໍເບິດຫຼາຍຢູ່ເດ້ ອັນນີ້ກໍ 5000 ນີ້ 10000 15000 ຊາວປາຍພັນ ປະມານນັ້ນແຫຼະ ໂດຍ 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 ມັນກໍຫາວ່າຂາດ ຢ່າບອກວ່າຂາດກຳໄລກວ່າ ນ້ຳໃຈຊະເວີຍເນາະ ອັນໃດກໍໄດ້ ແຕ່ຍັງນ້ອຍນີ້ ໂອ້ຍ ໄດ້ກິນຂະໜົມມື້ນີ້ ໂອ້ ມີແຮງໄດ໋ພີ່ນ້ອງ ກ່ຽວເຂົ້າດຳນາ ສະໄໝອ້າຍນີ້ ເອົາ ອີ່ຫຼີ ແຕ່ແມ່ລຸດແມ່ຊື້ມາຝາກແມ່ໄປຕະຫຼາດນີ້ ອີ່ຫຼີໄດ໋ນີ້ ແບບວ່າມີແຮງໄດ໋ ພີ່ນ້ອງ ໄດ້ກິນອັນນີ້ກໍໄດ້ ໄປຕະຫຼາດແຕ່ສະໄໝແຕ່ກີ້ກໍແມ່ເຮົາໄດ້ຂາຍເຮົາວ່າ ກໍຢ້ານແມ່ນຢູ່ເບິ່ງນີ້ ໜຶ່ງດຽວໃນເຊໂນ ຕົ້ນຕຳລັບບໍ່ນີ້? ແມ່ນແຫຼະ ເພາະວ່າໄດ້ກິນຂະໜົມຍັດໄສ້ນີ້ ໂອ້ ຖືວ່າສຸດແລ້ວ ແມ່ນ ແຕ່ກ່ອນນະ ນີ້ນະ ອີ່ຫຼີ ພີ່ນ້ອງເອີຍ ພໍດີແລ້ວ ເຂົາບັງຫຳເພິ່ນມາແລ້ວ ຊິຄຸຍນຳເພິ່ນກ່ອນ ສາຍຟ້າເອີຍ ກິນຂະໜົມໄໝລູກຫຼ້າ? ກຳລັງພັນພື້ນຢູ່ ດຸອີ່ຫຼີເພິ່ນນີ້ ບັດນີ້ເອົາມາໃຫ້ແຫຼະ ໃຫ້ແລ້ວກໍກິນອີກ ຍາກຫຍັງ ເຫັນວ່າກໍໄດ້ ຫຼາຍຕິ ຂອງເພິ່ນແຮງໜາໂດນັດແບບໄທໂພດຕິ ກິນຄຳດຽວ ກິນເຂົ້າຄຳດຽວບໍ່ດຽວນີ້? ເຫັນວ່າກໍໄດ້ ແຕ່ຍັງບໍ່ພຽງ ໝາມັນຢາກແລ້ວນະ ໂອ້ຍ ໝາກໍໄດ້ ໂອ້ ບ່າວນິວພູດໄດ້ຄຳດຽວວ່າ ຄັນໂຕນີ້ຫັ້ນເກືອກັບແປ້ງນົວຢູ່ນຳກັນເດີ ເບິ່ງນະ ເບິ່ງ ນີ້ເດ້ ນີ້ ພໍ ໄດ້ກິນແລ້ວບໍ່ນີ້ ຂະໜົມນີ້? ໄດ້ຢູ່ ບ່າວ ອັນນີ້ເອົາໃຫ້ເດ້ ບ່າວອັນນີ້ ເລື່ອງເລີຍ ດຽວນີ້ພໍແລ້ວນີ້ ແລ້ວລະວ່າພໍ່ກ່ຽວເຂົ້ານະ ໄປຈອດໜ້ອຍໜຶ່ງ ພໍ່ລາວມາກ່ຽວເຂົ້າຊ່ອຍຫຼານວ່າຊັ້ນ ກຳເອົາ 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 ກິນ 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 ສອງຖົງພຸ້ນ ສາທຸ ກິນນຳກັນ ກິນນຳກັນ ຄັກ ມັນແຊບເດ້ ຂະໜົມ ເຮັດອ້ອຍໄຟບໍ່ລູກ? ໂອ້ ທາງນີ້ກໍໄດ້ ແລ້ວລະບໍ່ນາເຈົ້າຈັ່ງມາຊ່ອຍຫຼານ? ມື້ວັນຄານ ມື້ ລົດ ລູດເອົາ ແຕ່ຫາກບໍ່ມີຄົນເຮັດຢູ່ເຮືອນ ນາຫຼາຍຢູ່ ບໍ່ ໄປແມ່ບໍ່ຍາວ ໄປເຮັດນາແລ້ວປີໜ້າ ລູກເຂີຍບໍ່? ນີ້ ເຈົ້າມີລູກສາວບໍ່? ບໍ່ມີ ບໍ່ມີເນາະ ຜູ້ບ່າວນີ້ວ່າຊິເອົາລູກເຂີຍໃຫ້ຢູ່ ບໍ່ມີລູກເຂີຍ ບໍ່ມີລູກສາວຊ້ຳ ລູກເຂີຍບໍ່? ຕອນບ່າວນິວຢູ່ໃນນີ້ ເຫັນໄດ້ຜູ້ສາວກາຍທາງ ບໍ່? ທີ່ແມ່ນ ດຽວຫາ FC ຢູ່ດອກ ນັກຜູ້ນີ້ແຮງບໍ່ປາກດອກ ດຽວເບິ່ງຢູ່ ເຂົາຫວັງໃໝ່ ໄມ້ເກາະໃບໄມ້ແຫຼະ ອັນນີ້ ແຊບ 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 ອາບນ້ຳ ອາບນ້ຳເດີ ຕອນມັນຍັງຮ້ອນເດີ ໂອ້ຍ ກໍວ່າເດີ ຍັງດີຍັງນອນຄົນລະເຕັນ ຄັນນອນເຕັນດຽວກັນພໍແຮງເຈົ້າ ໂຢ ອາບແລ່ນ ອາບນ້ຳແລ່ນ ອາບແລ່ນກໍມີເນາະ ອັນນ່າ ກັບອັນນີ້ເດີ ຫາມເດີ ໄປແລ້ວເຈົ້າຫາຕອກໄປມັດໄວ້ເດີ ເຂົ້າໄກ່ນີ້ ໄກ່ມັນເຫັນໝຸ່ນມາເລີຍ ມີຫາຕອກໄປມັດໄວ້ ໂຮະໆໄວ້ ໄປທາງໜ້າມັນບໍ່ໄຫວ ມັນໝຸ່ນ ໄກ່ເຫັນໝຸ່ນເບິດນຳນີ້ ບໍ່ຜ່ານ ບໍ່ຜ່ານ ເພາະວ່າເຂົ້າເຈົ້າຊິບໍ່ໄດ້ນັ້ນດອກ ບໍ່ໄດ້ ກິນ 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 ລົດແກ້ຈະເປັນຫຍັງເນາະ ຮະ ໄປພຸ້ນເລີຍ ໄປບ້ານນັ້ນມາມື້ນີ້ພໍ່ເອີຍ ຂອງອີ່ຫຼີບໍ່ຕົ້ມໃສ່ບໍ່? ໄປວຽກ ບໍ່ໄດ້ຕົ້ມແລ້ວ ບໍ່ທັນ ມັນບໍ່ທັນດອກວະ ຫາເຄື່ອງໃສ່ຫຼາຍໆ ເອົາ ບໍ່ມີ ບໍ່ມີຄື ເນາະ ມື້ຄົນຫຼາຍຊັ້ນຕິ ນ້ອຍ ມື້ນັ້ນກິນສີ່ຄົນ ຕົ້ມໃໝ່ບໍ່? ມັນໝາດເອົາແລ້ວບໍ່? ຕົ້ມແຕ່ມັນໝາດເນາະ ໃສ່ເນາະ ຂອງຂ້ອຍຫັ້ນແຫຼະ ຕອນຄົນຫຼາຍ ບໍ່ທັນ ມັນບໍ່ເຂົ້າກັນແລ້ວຕິ ກິນຈົນບໍ່ໝົດ ໃສ່ເດ້ ຈັ່ງວ່ານີ້ແຫຼະ ມັນຫຼາຍຄົນເດ້ ຮະ ກະມາຕົ້ມຕິ ກະຊິປຸງກ່ອນນີ້ ເນາະ ໄປ ໄປເລີຍນຳລົດຫັ້ນນະ ຍ່າງໄປເອົາໃຫ້ນີ້ ເຂົ້າໜຶ້ງແລ້ວກໍວ່າ ເພື່ອບ້ານ ຢູ່ ເອົາມາຖົງໜຶ່ງເດີ ບໍ່ໃຫ້ຫຼາຍ ຊິເອົາມາແກງກິນກັບເມຍໄປເລີຍ. ໄປບ້ານອັນນີ້ພໍ່ ໄປບ້ານຫ້ວຍ ທາງເຂົ້າໜອງຫອຍ ປູ້ ເຂົາຄືຢູ່ບ້ານ ເພິ່ນເປັນໜັກກັນນະ ກໍໄດ້ເຈັບຕາ ເພິ່ນຫາໃຫ້ໄປຊ່ອຍແດ່ວ່າ ເຈັບຕາແຮງ ເດັກນ້ອຍເຈັບຕາ ປວດຕານັ້ນກໍໄດ້ ເປັນຫຼານຂອງນາຍບ້ານເລີຍໄດ໋ ນາຍບ້ານເປັນ ໄປລ້າງໝໍ້ກະທະ ໄປຕອນນາຍບ້ານຢູ່ບ້ານຫ້ວຍ ແມ່ນ ເພິ່ນນາຍບ້ານຊື່ໄປຊັ້ນເດ້ ພູສະຫວັດບໍ່ ອີ່ຫຍັງຈັກຢ່າງນີ້ແຫຼະ ພູສະຫວັດ ເອີ ນີ້ແຫຼະ ບ່າວລີຊື້ຊ່ອຍນ້ອງເພິ່ນຢູ່ຮິມທາງຫັ້ນມາ ນັ້ນກໍໄດ້ ໃຊ້ໝໍ້ກະທະນີ້ຄັບ ລ້າງມານີ້ ລ້າງມາຊະ ປົງກ່ອນນີ້ ປົງກະຢ່ານີ້ ເຕົ້ານຳເຮົານີ້ ປົງຫຍັງ ປົງຫຍັງບໍ່ຍາວ ລ້າງກ່ອນ ທຳສະອາດສະອາດກ່ອນ ບໍ່ມີຟອຍບໍ່ລະ? ອັນນີ້ບໍ່? ເອີ ຄຳວ່າອັນນີ້ມັນຮ້ອນກໍຮ້ອນ ແຕ່ວ່າ ໄປລ້າງຢູ່ກອກພຸ້ນໄປ ຢ້ານມັນບໍ່ຮ້ອນຫັ້ນເນາະ ກອກນີ້ບໍ່? ເຈົ້ານ້ຳໃສ່ຫຼາຍມັນກໍບໍ່ຮ້ອນນະ ເຫັນບໍ່? ເອີ ເຄີຍເລ່ນກອກ ໂອ້ ໄດ້ເສດໄມ້ເນາະ ເຮີ້ຍ ຄັກຢູ່ເນາະ ຄັກຢູ່ ລູກຄັກໄດ້ໄມ້ນີ້ ໂອ້ ໄປຢູ່ດອກ ເສື້ອອ້ອຍໄຟ ຕົບແປັບດຽວ ແມ່ລ້າງ ຈັກຊິແມ່ນໄມ້ຫຍັງບໍ່ຈັກເຮົານະ ໂອ້ຍ ໄມ້ຫຳເດ້ ໄມ້ຫຳເດ້ອ້າຍເອີຍ ບໍ່ນຳໄດ້ແບບນະ ໂຫດຢູ່ລາວກະເນາະ ຮະ ໂຫດຢູ່ ໂອ້ ໄດ້ເລື່ອງຢູ່ ຍັງໄດ້ ໂອ້ ຜູ້ດຽວເລີຍບໍ ໄດ້ເລື່ອງຢູ່ ໄດ້ເລື່ອງຢູ່ ມາເອົາໃສ່ຕື່ມຫັ້ນນະ ຢ້ານມັນບໍ່ພໍວະ ແຊບຢູ່ບໍ່ລະ? ຂະໜົມແມ່ນ້ອງນິວແຊບບໍ່? ເບິ່ງ ອ້າຍຊິຊິມເບິ່ງກ່ອນ ມັນບວບຄືບໍ່ຜ່າວະ ດຽວອ້າຍຊິບໍ່ໄດ້ກິນເດ້ນີ້ ຮະ ຄືບໍ່ຜ່າ ອ້າວ ກໍຍັງບໍ່ທັນຜ່າຕົວະ ເຫຼືອສອງອັນບາດ ເຈົ້າຈຶ່ງໜຶ້ງເຂົ້າກ່ອນ ໜຶ້ງເຂົ້າ ເອີ ກໍກິນຕົ້ມໜໍ່ໄມ້ກ່ອນຈັ່ງໜຶ້ງເຂົ້າ ເອົາແມ່ໄຟໄໝ້ ເອີ ໃຫ້ໜຶ້ງເຂົ້າ ໄຟ ມານີ້ກ່ອນ ມານັ່ງຢູ່ນີ້ ອ້າຍເລກ້ອງມາ ຊິໄປ ມອງ ນ້ຳເລີຍໄດ້ກິນ ອາບແລ້ວບໍ່ນ້ຳນະ? ຍັງ ອາບບໍ່ມື້ນີ້? ອາບຢູ່ບໍ່ມື້ນີ້? ອາບ ໝັ້ນໃຈ? ອາບແລ່ນບໍ່? ອາບແລ້ວແລ່ນເລີຍ ສະບາຍແລ້ວ ອຸ່ນແລ້ວ ອາບແລ່ນເນາະ. ມາເດີພີ່ນ້ອງເດີ ຂະໜົມ ໂອ້ ແຊບ ແຊບ ແຊບ. ໄປແວ່ໃສ່ຕິບັດນີ້ ມື້ເລີຍຕິ ໂດຍ ຢ່າຢູ່ນຳນ້ອງໆເພິ່ນກະຍິງຍາວແລ້ວ ບັດນີ້ຊິໂນພຸ້ນລະ. ເອີ ໄປເດີ ທາງມັນ ທາງບ້ານນອກ ບ້ານນອກກະທາງອາດສະພອນໄຄຢູ່ເນາະ ທາງມັນດີຢູ່ ທາງເສັ້ນນີ້. ແມ່ນ ຄັນຍາມແລ້ງນີ້ໄດ້ຢູ່ ໄປທາງໃດກໍໄດ້ ຍາມຝົນນີ້ຍອມໂລດ ແລ້ວໂລດ ເຂົ້າໄປທາງໃດ ໄປບໍ່ໄດ້ດອກ. ເຂົາກໍຍິງຜູ້ຕາຍເລີຍ. ເອົ້າ ເວົ້າຊິກັນອີກແລ້ວບາດນີ້ ໄປໄດ້ໂລດ ເອົາ ລາວແຮງໆ ຄູ່ເຫຍື່ອລາວເຮັດ ຍັງຍ້ອງກັນຢູ່. ນີ້ກໍເວົ້າເກືອບຊິດີແລ້ວ ຍັງວ່າຄູ່ເຫຍື່ອຢູ່. ຫາທາງເພື່ອນ ຮະ ມັນເປັນຕະລຸກແຮງ ລົດເອົາໄປບໍ່ໄດ້. ເຂົາກໍຍິງ. ຫາມາຕົ້ມ ຫາມາຕົ້ມມາ ນີ້ກໍໄດ້ ມາເບິ່ງ ແລ້ວແຕ່ ແລ້ວແຕ່ ມັນລອງອີກໜຶ່ງເຂົ້າບໍ່? ເບິ່ງ ເບິ່ງ ລົດແມ່ນະບ່າວ ຄຳຊາຍ ກົງເລີຍ ກົງເລີຍຄັບ. ໂອ້ ບໍ່ໄດ້ຜ່າບໍ່ຊະ? ນີ້ແຫຼະຊິຜ່ານະ ຜ່ານຫຼັງບໍ່? ຜ່າແບບງົມຜ່າເລີຍບໍ່? ໂອ້ ເຟກກ້ອງບໍ່ລີ. ປ້າ ດຽວເຈົ້າໄປນັ່ງຢູ່ເຮືອນໃໝ່ນຳອ້າຍປະ ສອງຄົນເດີ ແປັບໜຶ່ງ ມີວຽກເວົ້ານຳ. ໂອເຄ ໂອເຄ ຕົວມາຫາກັນປະ. ໃຊ່ແມ່ໂຕໄປ ເມຍໂທຫາບໍ່? ແມ່ນ. ໂອ້ຍ ເປັນຫ່ວງຜົວຫັ້ນແຫຼະ ລາວກໍໄດ້ ໄປ ຮັບສາຍກ່ອນ. ບໍ່ໄດ້ເຕີມເນັດເດ້ ແຊັດເຮົາ. ໂອ້ ລາວຈຸນີ້ບໍ່ ອັນນີ້ ຈຸນີ້ໃໝ່ ນ້ຳໄມ້. ເອີ ຕອກຕາໃຫ້ມັນແປນນີ້ ໂດຍ ແຕ່ວ່າອັນນີ້ບໍ່ເຜົາກໍຢ່າໄດ້ພໍເດີ. ບໍ່ແລ້ວ ເກັບໄວ້ ຂ້ອຍຊິມາໃສ່ເໝາະຢູ່ເທິງເດ້. ເອີ ບາດນີ້ ຄັນວ່ານີ້ເປັນລາຄາເບິດ ຄັນວ່າຊຸມມະນາແລ້ວ ມັນເປັນທີ່ວ່າຂອງເສດດັງໄຟ. ຄັນວ່າຕົວໃດເສດ ຊິໃຫ້ບັກຫຳເພິ່ນໄປຈຸໄຟຫັ້ນນະ. ເອີ ບໍ່ ເປັນປະໂຫຍດກວ່າ. ນີ້ແຫຼະ ປະເພດທຸກຢ່າງ. ໂດຍ ໂດຍ ເອີ ໂດຍ ຄັກຢູ່ພີ່ນ້ອງ ໃຫ້ອຸ່ນ ໄປລອງມາ ນີ້ມີແຕ່ນ້ຳຢູ່ບໍ່ໄດ້ນະ. ອຸ່ນເຮືອນອຸ່ນຊານເນາະ. ເປັນຈັ່ງໃດເຕັນໃໝ່ມື້ຄືນນີ້? ໂອ້ ຄັກໆ ຄັກ ຄັກ ເຕັມທີ່ ແຕ່ຮູ້ເມື່ອມາໄວໂພດ. ບໍ່ ມັນຈະບໍ່ເວົ້າດີໂພດ. ເອີ ໂອ້ຍ ຂອບໃຈເພິ່ນແຫຼະ. ເຂົ້າທ່າ ເຂົ້າທ່າ ຖ້າກິນເຂົ້າກ່ອນເດີລຸງເດີ. ເຈົ້າບໍ່ກິນເຂົ້າກ່ອນບໍ່? ເຈົ້າວ່າຈະກິນແກງໜໍ່ໄມ້ກ່ອນ. ພ້າວບໍ່? ໂດຍ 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 ໄປກິນແກງໜໍ່ໄມ້ນຳກັນກ່ອນວ່າ. ພໍດີແລ້ວເຮົານັ່ງຢູ່ກອງ ໂອ້ ບັ້ງໄຟ ມັນແຕກແລ້ວເດ້ຮະ. ນັ່ງຢູ່ຫຼັງກອງໄຟນີ້ເລີຍ ເຮົາກໍໄດ້ ພໍດີໄດ້ນີ້ເລີຍ ດຽວຈັ່ງໃດຈັ່ງຮ້ອງສາຍຟ້າມາ. ພໍດີແລ້ວເຮົາຊິນີ້ນະ ຊິລົມເລື່ອງຫ້ອງນ້ຳບັດນີ້ ກໍຈັ່ງວ່າອັນນີ້ກ່ອນ ພໍນັ່ງນຳກັນນີ້ກໍໄດ້. ເພາະວ່າມີແຜນຊິເຮັດຫ້ອງນ້ຳຕໍ່ຫວາ. ໂອເຄ ໂອ້ ບັນຍາກາດງາມໆ ແມ່ນ ເປັນປະໂຫຍດບໍ່ໄດ້ຫະ ອ້ອຍໄຟ ໂອ້ຍ ຄັກປານຫຍັງ. ຕົວນີ້ ຕົວນີ້ ຈະຫຍັບມາໃກ້ພໍ່ຊ່າງພີ້ລູກ. ໂອເຄ ຫຍັບໄປໃກ້ລາວພຸ້ນ. ເອີ ຢ້ຽມ. ໂອເຄ ຕິດຕໍ່ ນ້ອງສະບາຍດີເດີ ສະບາຍດີຍາມແລງພີ່ນ້ອງເດີ. ຢູ່ເຮືອນນ້ອງບຸນທະວີ ສາຍຟ້າຄືເກົ່າ. ສາຍຟ້າເພິ່ນໄປໜຶ້ງເຂົ້າ ຄວັນກຸ້ມຢູ່ທາງນັ້ນກໍໄດ້. ເມື່ອຍແລ້ວລຸງລາວກໍເນາະ. ເອົາມາແຕ່ຈັກໂມງຫະ ມາກ່ຽວເຂົ້າຊ່ອຍຫະ? ເຊົ້ານີ້ ເຊົ້ານີ້ກະ 9 ໂມງ. ທ່ຽວມາຈອບລາວກໍໄດ້ເນາະ ດີແລ້ວ. ແຕ່ວ່າລາວກໍເປັນເຂີຍນະ ຕາມໄດ້ຍິນລາວເວົ້ານະ. ໃນນາມເຂີຍລາວມາໄດ້ເມຍຢູ່ພີ້ ແມ່ນລາວວ່າຫຳ? ໂດຍ. ລາວເປັນຄົນຄຳມ່ວນຄືວ່ານັ້ນນະ. ໂດຍ. ມາແຕ່ແຂວງຄຳມ່ວນວ່າຊັ້ນ. ນາກາຍບໍ່? ເມືອງນາກາຍບໍ່ ຫຼືວ່າຈັ່ງໃດນີ້ແຫຼະ. ມາໄດ້ເມຍຢູ່ພີ້ ແລ້ວກໍໄດ້ກັບພີ່ນ້ອງເຂົາບັກຫຳນີ້. ມາເບິ່ງລູກເບິ່ງຫຼານລາວກໍໄດ້ ກໍດີແລ້ວ ພໍມີຄົນມາຢ້ຽມມາຢາມແດ່. ມື້ເຊົ້ານີ້ເຮົາກ່ຽວເຄິ່ງໄຮ່ ເຮົາວ່າແລ້ວ ເຮົາຊິຂຶ້ນເຄິ່ງໜຶ່ງ. ພໍໄດ້ລົງມາ ເຮົາກ່ຽວແລ້ວໄຮ່ໜຶ່ງເລີຍ ກັບລາວ. ມັນນີ້ມີແຕ່ດຽວ ໜ້າຊິໃຫ້ພາເຈົ້າໄປມັດຕົວນີ້ໄວ້. ໂອ້ ໄກ່ເຮັດໝຸ່ນໄປລະ. ເອີ ເສຍດາຍເດ້ ເຂົາຫຼົ່ນໄວ້ຊ້ຳ ບໍ່ຜ່ານ. ມີຕອກແບບເອົາຖົງຢາງພາງ ເຊືອກພາງ ມີຢູ່ ຕອກມັນມີຢູ່ໃດ໋. ມີຢູ່ ເຫັນມັດ ມີມັດໜຶ່ງ ຕີເປັນໂຄດເປັນໂຄດແລ້ວ ເພາະວ່າໄກ່ມັນເຮັດໝຸ່ນເບິດແຫຼະ. ມື້ອື່ນຈັ່ງມັດ. ເອີ ມັນ ໄກ່ນີ້ຂີ້ດື້ແທ້ເດ້ ໃຫ້ກິນບໍ່ໄດ້ກິນ ມີແຕ່ຊະເພິ່ນ. ແມ່ນ ມັນຊະຫັ້ນແຫຼະ ມັນເຂົ້າພັດ ເຂົ້າພັນພອຍນະ ເຂົ້າມາຫາເພິ່ນກໍໄດ້. ຄັກຢູ່ໃດ໋ ພັນພອຍນີ້ ໂອ້ຍ ມັກແລ້ວ ມັນບໍ່ຫຍາບ ມັນອ່ອນດີ. ຕີເອົາກໍໄດ້ບໍ່ຈັກ ເປັນຫຍັງ ຕີກໍໄດ້ ແຕ່ວ່າ ມັນຍາກ ເຈົ້າບໍ່ມີເວລາຕີ ມັນຍາກ ເວລາເຮົາເກັບກ່ຽວນີ້ມັນຫຼົ່ນງ່າຍແລ້ວກໍໄດ້. ມັນບໍ່ຄັກປານໃດ ມັນ ເພາະວ່າຊຸມື້ນີ້ມັນປັ່ນເດ້. ບໍ່ຈຳເປັນຕ້ອງເຂົ້າພອຍກໍໄດ້ ຕ້ອງຫຍາບໆແດ່ກໍ ມັນຊິໄດ້ ຢຽບໜ້ອຍໜຶ່ງກໍລາດໄປດອກ. ໂອ້ຍ ໄປໄວໂພດ. ເຄື່ອງມັນນຸ້ມດີເດ້ ເຂົ້າ ໂດຍ ໂດຍ ໂດຍ. ໂອ້ ອຸ່ນຄັກເວີຍ ອາບນ້ຳແລ້ວກໍຜິງໄຟ ປະໂທ້ ຄວັນກຸມກຸກ. ແມ່ນ. ຄືນທີສີ່ ພີ່ນ້ອງເອີຍ ທາງພໍ່ຊ່າງເພິ່ນກໍຢູ່ນີ້ກະ ເບົາໄປ ເບົາໄປແລ້ວ ເລີ່ມເບົາໄປ ເບົາໄປແລ້ວເນາະ ຊິໄດ້ ເປັນໄມ້ກໍຄືວ່າຫັ້ນແຫຼະ ໄມ້ຕໍແດ່ ກໍຊ່ຳນີ້ແຫຼະ ເຮັດວຽກສອງຄົນ. ເຜີໆຜູ້ດຽວອີກ ຊ່າງແຕ່ເພິ່ນບໍ່ສະບາຍເຈັບຫົວແຫຼະ. ໄປຢູ່ ລາວກໍໄດ້ ດຽວຈະລົງ ເບິ່ງຄືນ້ອຍໆ ເຮັດແລ້ວບໍ່ຍາກ ບໍ່ນ້ອຍເນາະ ບໍ່ນ້ອຍປານໃດເດ້ ບໍ່ນ້ອຍເດ້ ແມ່ນຫຍັງນະ ຫຍັງ ວ່າດອກ ສົ້ມ ເອົາແຕ່ຫົວຄ່ຳຫົວທີແທ້ອັນນີ້ ມາຊັ້ນນະ ຄັນປານນັ້ນນະກໍໄດ້ ຢ່າມາ ຢ່າມາ ປາກໍພໍດີເປັນໂຕຫັ້ນເນາະ ໂຕເຂົາຊອກເກັດຜັກ ຜັກໆໃສ່ ໂພດໂພ ຕຣວດ ໂອ້ຍ ມາພໍ່ມາ ເອົາ ຊິຈັດນຳຈັກຄຳສອງຄຳ ກຳລັງວ່າຊິເວົ້ານີ້ຢູ່ ປ່ຽວປາກຢູ່ ກິນກ່ອນຈັກໜ້ອຍຊັ້ນນະ ບໍ່ ເອົາໄດ້ບໍ່ ເອົາໄດ້ ເອົາ ມາແມ່ ແມງໃບຫຍັງນີ້ ຜັກຂະແຍງບໍ່ນີ້ ໂດຍ ຜັກຂະແຍງນ້ຳພອນ ມາ ມາລະບ່າວມາ ສົ້ມ ກິນສົ້ມມາ ເອີຍ ລະຢາກກິນສົ້ມ ເອົ້າ ເອີຍ ມັກສົ້ມຄືກັນບໍ່ເຈົ້າກະ ໄດ້ເນາະ ບ່າວຄຳຊາຍ ຈັກຊື່ຫຍັງ ຊື່ລາວ ລືມຊື່ລາວແລ້ວ. ເປັນໃດ ເບົາລີ ຈັກຄຳດະ ໄປ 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 ຕຽງທອງ ມັນບໍ່ແມ່ນ ຕະຄອງວ່ານ້ອງລາວໃດວະ ຖາມວ່ານ້ອງລາວ ເຂົາຍັງຄືກັນແທ້ເນາະ ຕຽງປາກຄືກັນ ໜ້າຕາມັນກໍຄືກັນຫັ້ນແຫຼ້ວ ຂອງຕ່າງກັບເບົາລີຫັ້ນລາວ ອຸ້ຍ ຈ່ອຍສູງ ບໍ່ໄດ້ ເຮົາເລື່ອງສູງ ເຮົາໄດ້ສູງກວ່າ ແຕ່ວ່າເຮົາຕຸ້ຍຊື່ ໂອ້ໂຫ ຄຳໄປແທ້ ສັງເກດຄັກ ຊິລື່ນໆກັນກັບ ໜ້ອຍໜຶ່ງ ແມ່ນ ແລ້ວຄຳໄປແທ້ດີນະ ເຮົາສູງກວ່າໜ້ອຍໜຶ່ງ ໄອ້ບອກຄົນຕຸ້ຍມັນນະຄືເຕ້ຍໄດ້ບັດນີ້ ແມ່ນແລ້ວ ໂອ້ ມັນຄ່ອຍກໍຄືຕຸ້ຍຄຳເຈົ້າກໍ ໂຍ ມັນກໍຄືຕ່ຳໆໃຫຍ່ ພໍດີງາມເຈົ້ານະ ຄັນວ່າເຈົ້າບໍ່ຈ່ອຍປານໃດນະ ເຮົາອອກແຮງງານຫຼາຍບໍ່ ມັນລົດໄດ້ນ້ຳໜັກ ໃສ່ມາແມ່ ໃສ່ມາເດີ ບໍ່ຍາວເດີ ເອົາເລີຍປະທານເລີຍ ແລ້ວແຕ່ໄດ໋ ແລ້ວແຕ່ເທີເດ້ນະ ຂ້ອຍມານັ່ງເບິ່ງ ເບິ່ງເກັບໃຫ້ເພິ່ນນະ ຂ້ອຍງ່ອຍ ຂ້ອຍຢືນຢູ່ພີ້ ຂ້ອຍຕອກພຸ້ນເທິງສວຍ ຄືວ່າຂ້ອຍນີ້ສຸກປານນີ້ບໍ່ ຄືບໍ່ຕອກ ສູງໄດ້ພໍ ປາດກັບບໍ່ຍາວ ຢູ່ພຽງຫົວເຈັດ ແມ່ນ ຍາວຊ່ຳ ລູກຊາຍຂ້ອຍກໍ ໂອ້ ມີແຕ່ຜູ້ສູງເດ້ ຈັກແລ້ວຜູ້ນ້ອຍ ລາງເທື່ອກໍຊິບໍ່ເຖິງຊ່ຳພໍ່ດອກ ແຕ່ວ່າບໍ່ອ້ວນຄົນຄືເຈົ້ານະ ບໍ່ອ້ວນ ບໍ່ຕຸ້ຍ ບໍ່ອ້ວນ ບໍ່ຕຸ້ຍ ກິນເທົ່າໃດກໍຄື ເກົ່າ ກິນເທົ່າໃດກໍບໍ່ຕຸ້ຍຫັ້ນນະ ເພາະວ່າ ໄຂມັນບໍ່ມີເດ້ ຮ່າງກາຍເຮົາມັນມາແນວນີ້ເດ້. ເຮົາໄດ້ແນວພໍ່ເຮົານະ ພໍ່ເພິ່ນອ້ວນ ພໍ່ຜູ້ເສຍໄປແລ້ວ ເພິ່ນເສຍຊີວິດແລ້ວ ໄປ ພໍ່ຂ້ອຍເສຍນີ້ ສ່ຳຫຳນີ້ ບໍ່ສ່ຳຜູ້ນີ້ນະ ສ່ຳບ່າວນິວບໍ່ ບໍ່ຮູ້ຈັກ ບໍ່ຮູ້ຈັກພໍ່ເສຍເລີຍ ກໍໄປ ທັງເຫັນເຂົາໃຫ້ ແມ່ໃຫ້ ບໍ່ທັນ ຊ່ວງມັນວຸ່ນວາຍເດ້ ຊ່ວງ ຍັງບໍ່ທັນເປັນຜູ້ໃຫຍ່ປານໃດວ່າຊັ້ນຊະເນາະ ພໍດີຫຍອກກັນ ບໍ່ຮູ້ຫຍັງ ມີເທົ່ານີ້ບໍ່ໝາກຂາມນະ? ມີເທົ່ານີ້ບໍ່ໝາກຂາມນະ? ໝາກຂາມມີເທົ່ານີ້ບໍ່? ຍອມຮັບຜູ້ນັ້ນແຫຼະ ເອີ ມາດູ ເບິດສອງໝາກ ສອງໝາກສອງຄົນບໍ່? ນີ້ວ່າເພິ່ນເສຍໃຈຫັ້ນເນາະ ຢູ່ພຸ້ນກໍສອງຄົນ ກໍມີແຕ່ສອງໝາກນະ ແມ່ນຫຍັງວະ? ໂອ້ ມື້ທີສາມ ມື້ທີສີ່ນີ້ເຫັນເນາະ ເດືອນເນາະ ເພາະແລ້ວມື້ສີ່ຄ່ຳເດ້ ມື້ຄ່ຳໜຶ່ງເຮົາລົງມື ຖືວ່າຫົກເຈັດແປດຄ່ຳນີ້ ຫ້ວຍ ຖືວ່າຢາກອະວະສານແລ້ວທາງເທິງ ພີ່ນ້ອງຫຼາຍຄົນເພິ່ນວ່າ ບໍ່ຟ້າວເຮັດແລ້ວໄວເດີ ເພິ່ນວ່າ ຂໍໃຫ້ນ້ອງມີໝູ່ ເພິ່ນວ່າ ສ ສ້າງເມືອຢ້ານບໍ່ມ່ວນ ບໍ່ມີໝູ່ນອນຢູ່ ເຊົ້າມາກໍເຮັດຄອກແຄກນຳເພິ່ນ. ຄອກແຄກ ຄອກແຄກຮັກນ້ອງເດ້ ເຮັດລູກ. ຜູ້ນ້ອຍນົກໄວກວ່າອ້າຍບໍ່? ນ້ອງອ້າຍຍັງຫຼິ້ນເກມເດິກບໍ່ຈັກ ສາຍຈິວ ບໍ່ເດິກ ມາຄັນບໍ່ລຸກກໍເຫັນມາສ່ອງ ຂ້ອຍວ່າເບິ່ງ ລຸກໄວເນາະຜູ້ນ້ອຍເນາະ. ຂາດຄວາມອົບອຸ່ນລາວ. ໂອ້ ດີເນາະ. ເພິ່ນຢາກນອນນຳພໍ່ຊ່າງໄດ໋ພີ່ນ້ອງມື້ຄືນ ແຕ່ວ່າບ່າວລີວ່າບໍ່ນອນກໍຢ່າ ຢ້ານກວນພໍ່ເພິ່ນເຮັດວຽກມື້ເຊົ້າ ຊິເຂົ້ານອນນຳພໍ່ຊ່າງໄດ໋ມື້ຄືນນີ້ຮະ. ເຊົ້ານີ້ກໍມາເຫັນຢູ່ພີ້ໄດ໋ ມາຢູ່ເຕັນຫຍັງເລີຍເຊົ້ານີ້. ຕອນຈະໄປຊື້ອັນນະ ແລ້ວເພິ່ນມາຮູ້ຫຍັງ ຖາມເພິ່ນ. ເພິ່ນເຂົ້າຄົນງ່າຍ ເພິ່ນລຶ້ງຄົນງ່າຍຢູ່. ຊ່າງເຮົາຕື່ນ 7 ໂມງ ເຮົາລຸກມາກໍໄປກ່ຽວເຂົ້າເລີຍ. 7 ໂມງຢາກລົງວຽກພຸ້ນແຫຼະ ໄປຊື້ນະ ຊື້ໄປຢູ່ລະດັບນ້ຳ ຈັບເບິ່ງ ໄປກັບນີ້ລະລຸງເພິ່ນ ໄປຮອດ ໝົດກັນໄປ ຢາງລົດຮົ່ວ. ເອົາອີກແລ້ວ ແລ້ວໃບດຽວກໍເບິດຊ້ຳເນາະວ່າ ຈັກຫົວຄອນກັນແຫຼະ. ປ່ຽນຢາງອີກບາດນີ້ ຈອດຢາງ 50 ພັນ ຊື້ອີກ 30-40 ບາດ. ລົດຈັກບໍ່ມີເນາະ ຄັນວ່າຊ່າງມີລົດຈັກຄັນໜຶ່ງນີ້ ມັນຂາດມັນເກີນຫຍັງກະງ່າຍຢູ່ພີ່ນ້ອງ. ຊື້ແນວຄົບແນວກິນ. ແມ່ນ ບາງທີຢາກປ່ຽນອາຫານບໍ່ ຢາກກິນແນວມັນແປກໆນີ້ກະງ່າຍຢູ່ ແຕ່ວ່ານີ້ມັນກະເຮັດໄດ້ແຫຼະ ມັນຍາກເນາະ ລົດຈັກ ສະດວກຄືກັນ. ຈັກລົດເບີແລ້ວກະ ໄປສ້ອມກະມື້ໜຶ່ງຈັກແລ້ວບໍ່ ຄັນມື້ໜຶ່ງແລ້ວໄຄຢູ່ ເປົ່າເອົາ. ໄປມາ ກໍຊິຖ້າຢາງຫຼັງອີກ. ມັນບໍ່ໝັ້ນໃຈ ຕ້ອງເຊັກໃຫ້ລະອຽດເບິດ. ປະມານ 6-7 ແສນນີ້ ກໍພໍຢູ່. ຄ່ອຍໄປຄ່ອຍມາ. ແລະ ເປັນຮູບເປັນຮ່າງກ່ອນ ຫຼາຍແນວ. ໄປກິນນ້ຳກ່ອນ. ກິນນ້ຳກ່ອນ ເອົາໄມ້ມາ ຈັກໜ່ອຍມາຫ້ອງນອກມາພີ້ເດີ. ມີວຽກບໍ່ນຳໜ້ອຍໜຶ່ງ. ໄມ້ນຳແຕ່ລະມື້ ແຕ່ລະມື້ ແຕ່ມັນກໍສະບາຍດອກ ຫຍ້າຍຸບນັ້ນແຫຼະ. ເມື່ອວ່າຢູ່ໃສເດ້ຫຍ້າ ຢູ່ກະແປນນະ. ອັນແລ້ວອອກນຳຄູ່ມື້ ຢຽບໄປຢຽບມາກະແປນມັນ ຄົນຢູ່ຫຼາຍ ບໍ່ໄດ້ໃກ້ມັນອັນນີ້ວະ ກັບຍາມແລ້ງໄປແລ້ວເດ້. ຄືກັນວ່າ ແລ້ວເຮົາຊິເຮັດຫ້ອງນ້ຳຕໍ່ເລີຍວ່າ ແມ່ເພິ່ນສົ່ງມາ ເພິ່ນວ່າ ໃຫ້ເຮັດຫ້ອງນ້ຳໃຫ້ແດ່ ເພາະວ່າເພິ່ນສົ່ງເງິນມາ 6,000 ກວ່າບາດ ແຕ່ວ່າກໍຈັກຊິພໍບໍ່ພໍກໍຈັ່ງວ່າລະ ຊິແບ່ງໄວ້ໃຫ້ພໍ່ຫັ້ນກໍ 3,000 ລະ ແບ່ງໄວ້ໃຫ້ລາວ 2 ລ້ານລະ ແຕ່ວ່າມັນເຫຼືອຫຍັງກໍຊິຕື່ມໃຫ້ຢູ່ ແຕ່ວ່າຄັນວ່າມັນນັ້ນກໍຊິແບ່ງໄວ້ໃຫ້ລາວຊ່ຳນັ້ນກ່ອນນະ. ບໍ່ເປັນຫຍັງ ພີ່ນ້ອງ ເງິນໄປຫັ້ນລະ ເຮົາ ອຸດໜູນກັນ ຍ້ອນພວກເຈົ້ານີ້ແຫຼະ ພໍໄດ້ຢູ່ໄດ້ກິນ ບາງເທື່ອກໍໄປຫາງານ ບັດເພິ່ນມາກໍງານກໍຄືເວົ້າຫັ້ນແຫຼະ ບາງເທື່ອຮັບບໍ່ທັນເພິ່ນ ມັນຫຼາຍບ່ອນ ມັນໄກ ໄປນ້ຳມັນ ຄືນີ້ລົດເພ ແປງລົດຈັກໜ່ອຍ ກໍຈົກຫັ້ນຈົກນີ້ ກໍມັນບໍ່ພໍໄດ້ຫຼາຍຫັ້ນແຫຼະ ໄປທາງອື່ນກໍດີ. ເຮົາຈັ່ງມານອນເປັນຈຸເປັນເຈົ້າກໍບໍ່ໄດ້ ໄດ້ງານໜຶ່ງ ຂໍໄດ້ອັນໜຶ່ງຊະ ອັນໃດອັນໜຶ່ງ. ອັນນີ້ກໍແບບຢາກໄປຊື້ເມືອນຈັ່ງໄດ້ນີ້ ແນວປາດແນວຕັດ ມັນກໍຕົວມັນເພແລ້ວ ກໍຍັງເປັນຕົວນີ້. ໂອ້ ໄດ້ 1,000 1,000 ປາຍບໍ່ ໄປ 2,000 ກິນຂອງບໍ່ໄລ່ກໍມັນຕາຍກໍຍັງມາໃຫ້ຂ້ອຍແປງ ຂ້ອຍວ່າເບິ່ງກ່ອນ ບາງເທື່ອມັນຊັອດ ຫຼືວ່າສາຍໄຟບໍ່ ຂອງຂ້ອຍມັນບໍ່ແຮງຄືກັນແຫຼະ ມັນເວລາຕັດບລັອກຕັດອັນນັ້ນອັນນີ້. ກໍ່ສ້າງຄືເວົ້າ ມັນເຮົາບໍ່ຄົບກໍເຮັດຍາກ. ສຳລັບພໍ່ຢາກໄດ້ເງິນກ່ອນກໍບອກເຮົາເດີ ກໍຈັ່ງວ່າກັນບັດນີ້. ເດ້ບໍ່ຍາວ ມັນກໍຈັ່ງຄຸຍກັນ ຄັນວ່າບໍ່ມີ ແຫຼະ ຄັນໄດ້ກໍແມ່ນມື້ວັນທິດພຸ້ນແຫຼະ ມື້ນີ້ຈັກວັນຫຍັງ ມື້ນີ້ວັນສຸກ. ຄັນວ່ານັ້ນກໍວັນແລງວັນທິດ ດີເດີພີ່ນ້ອງເອີຍ. ແຕ່ກໍຢາກຄືກັນເນາະ ມະຂາມເນາະ. ໂອ້ ແຊບເດ້ ຕົວນີ້ກ່ອນ. ໂດຍ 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 ອັນໃດກໍວ່າກັນ. ມາຈັກຖົມແລ້ວ ລະວ່າຊື້ມາແຕ່ ໃດ ໂຮງຮຽນ ຊື້ອີກແລ້ວ. ໜ່ວຍໜ້າມັນກໍແຮງມີມ່ວງ ກັບໄມ້ 48 ນີ້ນະ ເພາະວ່າກ້າເຫຼືອຢູ່ບໍ່ ເຈົ້າວ່າ ໄລ່ ຄັນເຫຼືອຢູ່ຈັກສີ່ຫ້າໂຕກໍພໍດີເຮັດຫຼັງຄາເລີຍນະ. ຊຸມໄມ້ເປັນໄມ້ອາລາງ ໄມ້ເນື້ອນຸ້ມໆ ມັນຊິເອົາລົງມາໄວ້ພີ້ ເພາະວ່າມັນເປັນໄມ້ເນື້ອນຸ້ມແດ່. ແມ່ນໆໆ. ໂຕມັນມີໂຕບໍ່ງາມສອງໂຕບໍ່ ພໍ ສາມສີ່ເສັ້ນແຫຼະ ໂຕບໍ່ງາມ ພໍເອົາໄວ້ກ່ອນ. ອັນນັ້ນເຮົາເຮັດຫ້ອງນ້ຳກໍໄດ້. ນີ້ໆ ແຄ່ແບບນີ້ ຄັນມັນເຫຼືອເຮົາກໍເອົາໄວ້ຄັນໄດຂຶ້ນໄປ ຄັນມັນບໍ່ເຫຼືອເຮົາກໍໃຊ້ໄມ້ຫ້ອງນ້ຳຫັ້ນນະ ໃຫ້ມັນແລ້ວໂຕເທິງກ່ອນ. ໂດຍ ໂດຍ. ເທິງ ເພາະວ່າມັນໂຕມັນລຽນ ມັນມີໄມ້ບໍ່ ຫຼືເຫັນຢູ່ນີ້ໆ ໂຕນີ້ແຫຼະນີ້ ແມ່ນບໍ່? ບໍ່ ໂຕນີ້ກໍໃຊ້ໄດ້ຢູ່. ມັນບໍ່ຢາກງາມປານໃດນະ ມີຢູ່ສອງໂຕບໍ່ ຫຼືສາມໂຕນີ້ນະ. ໂຕ ໂຕນັ້ນກໍແຕກໄປ ບະ ແມວເບິດປີ. ໄປຫາຊິ ແມວອີກບໍ່? ບ້ານນີ້ກໍແມວ ນະ ແມວບໍ່? ຂ້ອຍເວົ້າວ່າ ຂ້ອຍມານອນຄືນທຳອິດ ຝັນເຫັນເມຍເກົ່າວ່ານອນ. ເອົ້າ ໂອ້ໂຍ ຂ້ອຍວ່າ ຄັນຂ້ອຍຊື້ເລກເຊີ ແປດຖືກແລ້ວ. ໂອ້ຍ ຢ່າແລ້ວ ຂ້ອຍບໍ່ເຄີຍຊື້ເລກເບີນີ້ແລ້ວ ບໍ່ເຄີຍ. ແລະ ມື້ນີ້ຊື້ອີກໂລດເລກແມວນະ ແມວລອຍຂຶ້ນລົດບ່າວນິວ. ເອົ້າ ເອົາອີກ ບ່າວນິວໂຍນລົງມາ ຖ້າລົດບ່າວນິວນະ. ເອົາອີກແຫຼະ. ມັນຂຶ້ນແລ້ວ ຢ້ານມີອາຫານນີ້. ເຮັດມານີ້ກໍລັດຖະບານກໍເກັ່ງກັນເນາະ. 91 91 91. ຈັກມັນຂຶ້ນໄປໄວ້ກໍເຮົາບໍ່ເຫັນຢູ່. ໂອເຄ ມາ ສາຍຟ້າມານັ່ງໃໝ່ກ່ອນແປັບໜຶ່ງ. ແປັບ ແປັບ. ປະທານ ຫາໄມ້ນີ້ໃຫ້ມາຕັ້ງ ຫຍັບໄປນີ້ ມັນເຊິງໆ ພີ້. ເຈົ້ານັ່ງໃກ້ອ້າຍພີ້ລູກ. ນັ່ງລົງ ຕະກູ້ ຕະກູ້. ໂອເຄ. ຕະກູ້ເພິ່ນຢືນ. ຕະກູ້ເພິ່ນຢືນ. ສຸກແລ້ວບໍ່ແກງໜໍ່ໄມ້ນະ? ຍັງ. ຟັງເດີ ມີແຕ່ອ້າຍຊິ ເອົ້າ ມັນຄືເປັນສີແບບນີ້? ບໍ່ຮູ້ນະ. ເບັດເບິດບໍ່ ອັນນີ້ແບບນີ້? ຫາຍັງຢູ່. ມັນເຄີຍເປັນນະ ສະບາຍດີ. ເອົ້າ ຄືເອົາເລີຍຊະ ບັກບົກ ອັນນັ້ນໝາກຄືມີຢູ່. ເປີດລົດໃຫ້ຂ້ອຍແດ່ ສະບາຍດີ ຂ້ອຍຢາກໄດ້ໂຄມຂ້ອຍ. ໂອ້ ຢ້ານເບັດເບິດອັນນີ້. ລົດຂ້ອຍລັອກບໍ່? ມີແຕ່ອ້າຍຊິເຮັດຫ້ອງນ້ຳໃຫ້ເຈົ້າເດີ. ໂດຍ ແມ່ເພິ່ນຝາກເງິນມາ. ໂດຍ. 6,000 ກວ່າບາດ ແລະອ້າຍກໍຊິໄລ່ເບິ່ງກ່ອນວ່າເຮົາຊິໄດ້ຊື້ຫຍັງຫັ້ນນະ. ມີແຕ່ຫຼັກໆນີ້ຊິໄດ້ຊື້ທໍ່ ຊິໄດ້ຊື້ໂຖຊັກໂຄກ ຊິໄດ້ຊື້ສັງກະສີນະ. ເງິນທີ່ເຫຼືອຢູ່ 3,000 ບາດນີ້ແຫຼະ ເບິ່ງກ່ອນ ກັບແມ່ເພິ່ນຝາກເງິນມາລຸ້ນກ່ອນຫັ້ນ ແລ້ວກະຄັນບໍ່ພໍກໍຊິຈົກໃສ່ເອົາ ເບິ່ງຕົວຈິງກ່ອນ. ເພາະວ່າມັນໂຖຊັກໂຄກນີ້ກໍຊິເອົາແບບຢຽບເອົາຫັ້ນແຫຼະ ແລ້ວກໍທໍ່ນີ້ກໍຈັກຊິອັນເທົ່າໃດ ຖືກອັນເທົ່າໃດບາດ. ເຮົາຊິ ຖາມເບິ່ງຫຼາຍບ່ອນເນາະ ເຮົາຊິໃສ່ຈັກອັນອີກບາດນີ້. ມີແຕ່ນັ້ນແຫຼະ ຫາເບິ່ງໝ່ອງຂຸດຂຸມ. ໂດຍ. ແຕ່ວ່ານັ້ນ ອັນນັ້ນເຮົາກໍກ່ຽວເຂົ້າແລ້ວກ່ອນກໍໄດ້. ຈັກແມັດບໍ່ລີ? ກໍຈັ່ງວ່ານີ້ແຫຼະ ເຮົາຊິໃສ່ຈັກທໍ່ບາດນີ້. ທໍ່ມັນທໍ່ແມັດເນາະພໍ່ເນາະ 100 ຄູນ 100 ແລ້ວວະ ທໍ່. ຄວາມກວ້າງ 100 ໜຶ່ງ ບັດໂຕຄວາມສູງຫັ້ນມີແຕ່ 50 ເດ້. 50 ເຊັນໜຶ່ງ. ເຮົາເວົ້າຄວາມເລິກ ຕົວເຮົາຂຸດຂຸມນະ. ມັນກໍນັ້ນແຫຼະ ກໍ ໄລ່ເອົາເລິກແມັດ 50 ແມັດ 40 50. ຫຼືວ່າເຮົາຊິໃສ່ຫົກທ່ອນບໍ່ ຫຼືຊິໃສ່ສ່ຳໃດ? ມັນຄວາມໝາຍວ່າມັນຊິເຕັມໄວເຕັມຊ້າ. ຄັນໃສ່ຫົກທ່ອນກໍ ອັນເຮົາລຽງກັນແຖວລະສາມກໍແມັດ 50 ເນາະພໍ່ເນາະ. ແມ່ນໆ ກໍບໍ່ຮອດແມັດ 50 ຈ້ຳ ເພື່ອໃຫ້ມັນໂຜ່ຂຶ້ນໜ້ອຍໜຶ່ງ. ແມັດ 40 ແມັດ 30 ປະມານນັ້ນແຫຼະ ແມັດ 40 ປະ ແມັດ 30 ປາຍ ບໍ່ໄດ້ເລິກປານໃດນະ ມັນອ່ອນຢູ່ດອກດິນຊ່ວງນີ້ຮະ. ໂດຍ. ໃຫ້ມັນນັ້ນເດ້ ດິນງານດິນຊາຍ. ກັບເບິ່ງທໍ່ກ່ອນວ່າຊິເອົາສີ່ບໍ່ ຫຼືເອົາຫົກບໍ່ ຫຼືວ່າຈັ່ງໃດນະ. ເບິ່ງຕົວຈິງກ່ອນ ນຳເພື່ອນກໍຈັກໃສ່ເທົ່າໃດເດ້ ຕົວຫ້ອງນ້ຳ. ວ່າກັນ ຂຸດງ່າຍຢູ່ ມີແຕ່ຊິຫາ ບັດຢາກຮູ້ເຮົາຂຶ້ນຫຼັງຄາແລ້ວກ່ອນນະດຽວນີ້ ແລ້ວກໍຈະໄມ້ເບິ່ງໄມ້ມັນເຫຼືອ ປູນປີນເຮົາມີເບິດແລ້ວ ເຮົາບໍ່ຢ້ານຕົວນີ້ ແຮ່ຊາຍກໍມີ. ອ້າວ ຈັ່ງວ່າກັນ ດຽວຊິຫາພໍ່ລາວເຮັດຕໍ່ເລີຍ ຄັນຊັ້ນກໍໄດ້ ເພາະວ່າຈິງໆຫັ້ນມັນ ເຮົາຢາກເຮັດຫ້ອງນ້ຳນີ້ກ່ອນດ້ວຍຊ້ຳ ເພາະວ່າເພື່ອເຮົາຊິໄດ້ເຂົ້າ ປະເດັນນະ. ແຕ່ວ່າວັນນີ້ນ້ອງເພິ່ນກໍກ່ຽວເຂົ້າອີ່ຫຍັງແດ່ ກໍຈັ່ງວ່າ ແຕ່ມັນຫຼາຍຢ່າງ ກໍເລີຍວ່າເອົາກ່ຽວເຂົ້າກ່ອນ ຫາເຂົ້າໄປຕາມປ່າຕາມດອນໄປກ່ອນຫັ້ນລະ ເຮັດໄດ້ ເຂົ້າກໍຈະກ່ຽວແດ່ ເຮັດຈັ່ງໃດ ຂຸດຫ້ອງນ້ຳນີ້ກໍຢູ່ເຫິງເຕີບເດ້ ເພື່ອຈະຂຸດລົງ. ມື້ອື່ນກໍມາໃຫ້ນີ້ ອັນມື້ອື່ນມາຄ້າງນີ້. ຄ່ອຍກ່ຽວໄປຫັ້ນແຫຼະ ຕາມກຳລັງເຮົາຫັ້ນແຫຼະ ຫັກໂຫມຕົວເອງນີ້ກໍບໍ່ໄດ້ອີກ. ລຸກວຸ້ນໆ ໄຖຂ້າງຫຼັງ. ມາພີ້ ຍາມມາ ຍາມມານັ່ງໃກ້ໆກັນ ໄປພຸ້ນອີກແລ້ວ ໜາວບໍ່ດຽວນີ້? ໜາວ ອາບນ້ຳແລ້ວບໍ່ຈັ່ງໜາວ? ຍັງຢູ່ຜັງຊົງນີ້. ໂອ້ ຂະຫຍັບມາ ເອົາໂຄກມາໃກ້ອາບໃກ້ໄຟໂລດ. ຄືນນີ້ເຮົາອາບ ມື້ນີ້ເຮົາຈັກຊິອາບຫຼືບໍ່? ໜ້າອາບເລີຍເວົ້າ ໃສ່ຄວາມສະອາດເດ້. ໜາວແມ່ງອີ່ຫຼີມື້ນີ້. ບໍ່ ທຳມະດາມື້ນີ້ ຄືນນີ້ນະ. ມາ ຍາມມາ ແມ່ ຍາມມາ ຫຳ ຍາມມາ ອາດຊິຈົບຄລິບແລ້ວ ມາ ອາບໃກ້ກອງໄຟເລີຍບໍ່? ມາ ຍາມ ສາຍຟ້າ ຍາມມາ ອ່ະ ມີແຕ່ຝາກເຈົ້ານົບມືຂອບມົກຂອບໃຈເດີ ແມ່ເພິ່ນຝາກເງິນມາຊິເຮັດຫ້ອງນ້ຳໃຫ້ເຈົ້າ ແມ່ມັນທະນາກັບພໍ່ນ້ອຍເດີ ໂດຍ ຜູ້ທີ່ເພິ່ນຊ່ອຍເຈົ້າໂດຍຕະຫຼອດມານີ້ແຫຼະ ເພິ່ນຊື້ເຕັນໃຫ້ພໍ່ຊ່າງວານນີ້ແຫຼະ ຄົນດຽວກັນເດີ. ເອົານົບມືຂອບໃຈເພິ່ນເດີ. ຂອບຄຸນ ຂອບຄຸນເດີ. ແມ່ມັນທະນາ ແມ່ມັນທະນາ ກັບພໍ່ນ້ອຍ ກັບພໍ່ນ້ອຍ. ໂດຍ ຂໍໃຫ້ເຈົ້າຢູ່ດີມີແຮງ ມີຄວາມສຸກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ທຳງານທຸລະກິດສິ່ງໃດ ໃຫ້ເຈົ້າສົມຄວາມມຸ່ງມາດປາດຖະໜາ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ໂດຍ ໄດ້ແລ້ວ ເອົາ ສາທຸ ສາຍຟ້າລູກ ເອົາ ໃຊ້ອັນນັ້ນ ລິ້ນ ເນາະ ສົມວ່າໄຮ້ດຽງສາ ດຽວເອົາລົງ ເອົາລົງກ່ອນລູກ. ນົບມືຂອບໃຈແມ່ເພິ່ນກ່ອນລູກ. ນົບມືຂຶ້ນລູກ. ເວົ້າເປັນຢູ່ບໍ່? ໃຫ້ເວົ້າຜູ້ດຽວໄດ້ບໍ່? ບໍ່ໄດ້ຈ້ອຍ. ສາວເພງເພິ່ນ ອ້າຍຊິພາເວົ້າເດີ. ຕັ້ງໃຈເອົາ ຖິ້ມກ່ອນນຳມືນະ ຖິ້ມກ່ອນ. ຂອບໃຈເດີ. ຂອບໃຈເດີ. ພໍ່ນ້ອຍ ພໍ່ນ້ອຍ ກັບແມ່ມັນທະນາ ກັບແມ່ມັນທະນາ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ ໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມປາດຖະໜາ ສົມຄວາມປາດຖະໜາ. ສາທຸ ສາທຸ. ແລະ ເວົ້າຫຼາຍກໍບໍ່ຢາກຈື່ ກໍໄດ້ມາ. ໄປ ມີແຕ່ໄປຫາກິນເຂົ້າແລ້ວບັດນີ້. ໂດຍ ລ້າງມື ນີ້ ໜຶ້ງເຂົ້າເພິ່ນ ຕາມເພງເພິ່ນ. ນີ້ແຫຼະ ຮັກຄວາມສະອາດນຳກັນນີ້ ຊ່ອຍພໍ່ເພິ່ນນີ້ ໃຫ້ມັນແປນໄປນຳ ກ່ອນກຸບໆ. ເອົ້າ ໄປ ພໍໄດ້ແລ້ວ ມີແຕ່ຫາລ້າງມືກິນເຂົ້າກິນນ້ຳນຳກັນ. ຊິສຸກແລ້ວບໍ່ ແກງໜໍ່ໄມ້ເຮົາ? ໄປພີ່ນ້ອງ ມີແຕ່ໄປໂລດ ໄປໂລດ ທຳໄດ້ແລ້ວ. ບໍລີຂໍໂຕເນາະ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ນ້ອຍກັບແມ່ມັນທະນາເດີເນາະ ທີ່ເພິ່ນຊ່ອຍນ້ອງບຸນທະວີກັບນ້ອງສາຍຟ້າ. ເພິ່ນກະດີຕົນນ້ອງໆເພິ່ນຫັ້ນແຫຼະເນາະ ກະໃຫ້ພໍ່ກັບແມ່ເນາະ ຄ້າຂາຍຮຸ່ງເຮືອງ ໃຫ້ໄດ້ກຳໄລຫຼາຍໆ ໃຫ້ເຈົ້າຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ລ່ຳໆລວຍໆ ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ ເຮັງໆປັງໆ ຢູ່ດີມີແຮງເດີ ຢ່າຂັດຢ່າຂ້ອງ ເດີນທາງຂຶ້ນເໜືອລ່ອງໃຕ້ ກໍໃຫ້ມີແຕ່ຄົນຮັກຄົນແພງເດີ ໃຫ້ມີຄົນເບິ່ງຄົນແຍງເຈົ້າເດີ ທັງພໍ່ກັບແມ່ພ້ອມຄອບພ້ອມຄົວເນາະ ຢູ່ດີມີແຮງ ສາທຸ. ໄປ ສຳລັບຄລິບນີ້ ບໍລີຂໍໂຕເນາະ ຈົບຄລິບປິດຄລິບກ່ອນ ແລ້ວກໍຊິໄປຫາກິນເຂົ້າກິນນ້ຳກັບນ້ອງໆເພິ່ນເນາະ. ຍາມມື້ຄ່ຳມື້ແລງພີ່ນ້ອງ ຢູ່ເຮືອນນ້ອງເພິ່ນຄືເກົ່າ ອຸ່ນເຮືອນອຸ່ນຊານນຳກັນ. ໂດຍໆ.